ສະບາຍດີເດີພີ່ນ້ອງ ວ່າຊິໄປທ່ຽວງານປາກແຊງ ແຕ່ວ່າໄປບໍ່ຮອດພີ່ນ້ອງເອີຍ ໄປຮອດດ່ານ ດ່ານປິດວ່າຊັ້ນ ພາກັນກັບມາກົງພະນັງກັບອັນສາວສຸປານີ ນ້ອງໄມ້ຂີ່ລົດຈັກມາ ໂອ້ຍ ຕິດຟ້າວພີ່ນ້ອງເອີຍ ງານຟ້າວ ງານຟ້າວ ເຮົາກໍເລີຍມາ ນີ້ ສາວສຸປານີເພິ່ນຫາກໍຈອດລົດ ເຮົາກໍເລີຍເລີຍມາກົງພະນັງພີ່ນ້ອງເອີຍ ກົງພະນັງ ມາຮອດອັນ ສັງເກາະ ສະບາຍດີກົງພະນັງ ຮະ ກົງພະນັງຊ້າງນັ່ງພີ່ນ້ອງເອີຍ ເຮົາກໍຊ້າງໃຫຍ່ ໃສທາງລົງ ຫຶ ເຊົ່າເຮືອໄປຫຼິ້ນ ເຊົ່າເຮືອໃຜບາດນີ້ ແລ້ວຫາເຮືອນຳນີ້ແຫຼະ ຫາເຮືອພາຍໄປນຳມື້ນີ້ ໂອ້ຍ ເອົາ ເຂົາຈະຕັ້ງໃໝ່ລະສານ ກໍພາກັນເດັ່ງໆໆໄປໂລດພີ່ນ້ອງເອີຍ ໄປແລ້ວເພາະວ່າດ່ານປິດ ສະບາຍດີພີ່ນ້ອງ ຈະແມ່ນສາດຄັກ ພ້າວແຮງ ຜົມກໍຈົນບໍ່ໄດ້ຫວີ ຢ້ານບໍ່ທັນ ໄປເພາະວ່າດ່ານປິດ ອາໂກຍ ນີ້ເດ້ ຊ້າງໃຫຍ່ພີ່ນ້ອງ ພີ່ນ້ອງມາເບິ່ງເດ້ ເຂົາເຈົ້າສ້າງໃໝ່ ນີ້ ຊ້າງໃຫຍ່ ມັນຂີ້ສະແໜງກໍຊິມາຫາລູບອັນ ຊິມາລູບຂອງຊ້າງໃຫຍ່ນຳໝູ່ນີ້ແລ້ວ ນີ້ເຂົາເຈົ້າເຮັດໃໝ່ພີ່ນ້ອງ. ຕອນເຮົາມາອັນລົງວົງດົນຕີ ມາລົງອັນຍາມສົງການນັ້ນ ເພິ່ນບໍ່ທັນໄດ້ເຮັດພີ່ນ້ອງເອີຍ ແຕ່ກີ້ນ້ອງໄມ້ກໍມາຮ້ອງເພງຢູ່ນີ້ແຫຼະ ມາຮ້ອງເພງຢູ່ທ່າກົງພະນັງ ຫົວໜ້າວົງດົນຕີເພິ່ນກໍຊິມາລົງຂາຍເບຍພີ່ນ້ອງເອີຍ ຂໍອະນຸຍາດຖ່າຍເດີ ເຮົາກໍຊິມາຈຶ້ງຢູ່ນີ້ສາມມື້ສາມຄືນພີ່ນ້ອງເອີຍ ຢູ່ທ່າກົງພະນັງ ພີ່ນ້ອງຝັ່ງໄທເຂົາເຈົ້າກໍມາຫຼາຍໆ ແຕ່ຍາມເຮົາເປັນການເປັນງານຫັ້ນນະ. ຕອນນີ້ເຮົາລົງມາ ສາວສຸປານີເພິ່ນກໍຫາກັນມາຮອດ ແຕ່ມັນເຊັກແຕ່ກ່ອນມາກ່ອນໄປ ພ້າວແຮງ ຜົມກໍຈົນບໍ່ໄດ້ຫວີ ອອກພຸ້ນ ເອງກໍຫວີ ແລ້ວກໍບໍ່ໄດ້ມັດ ເອງກໍ ຄັນຮູ້ຈັກແຕ່ວານນີ້ວ່າມັນປິດ ເຮົາກໍຕັ້ງໃຈແບບເຮົາໄປປາກສະພານເລີຍກໍໄດ້ ເອີ ໄປພຸ້ນ ເຮົາເດັ່ງໄປພຸ້ນກໍທາງໃຫຍ່ເລີຍ ມັນກໍບໍ່ເຫິງປານໃດດອກ ບັດນີ້ມັນສາຍແລ້ວບັດນີ້ ເພື່ອເຮົາຊິໄປພັດສາຍແລ້ວ ເດັກນ້ອຍເຂົາເຄີຍມາຕົວະ ເຂົາຈະທາງລົງ ເອີ ເຂົາເຄີຍມາ ໄປໄດ້ເຮີ້ຍ ເຂົາເຄີຍມາຕຶກເບັດຕຶກ ເຮົາຄືບໍ່ຈັກໝ່ອງໄປ ເຂົາບໍ່ຄືລົງຮອດພຸ້ນເລີຍ ເອົາທາງລົງ ກໍຈະໃສ ນັ້ນເດ້ ເຂົາລົງ ຖ້ຳ ກໍມີຖ້ຳ ກໍໄດ້ຖ້ຳ ຍັງໄປທ່ຽວ ຍັງໄປຖ່າຍຄລິບ ຂຶ້ນພູອີກເດ້ ຂຶ້ນພູອີກ ບໍ່ ເຮົາໄປໄດ້ຕົວນັ້ນນະ ມາເລາະຫາອັນ ຜ່ານເນາະ ເອີ ລົງ ຮ້ານອາຫານກໍບໍ່ມີບັດນີ້ ປິດກິດຈະການເບິດເລີຍ ເນາະ ແຕ່ເກົ່າ ບໍ່ໄດ້ກິນຫຍັງເລີຍ ຮ້ານອາຫານເນາະ ແຕ່ເກົ່ານະມີ ແຕ່ເກົ່າມັນກໍໜອງບົວນີ້ແຫຼ້ວ ມັນມີຮ້ານອາຫານ ມີຫຍັງເນາະ ມາຖ່າຍ MV ບໍ່ ມາຖ່າຍ MV ກັບອ້າຍບັນນີ້ແຫຼະ ນາງໄມ້ ມາຖ່າຍ MV ຄອຍເກີ ຄອຍອ້າຍຢູ່ແຄມຂອງ ຄອຍອ້າຍຢູ່ກົງພະນັງ ຄອຍອ້າຍຢູ່ຮິມຂອງ ຄອຍເກີ ໂອ້ຍ ເອົາບັນຍາກາດແດ່ ໜ້າຕາກໍບໍ່ໄດ້ທາພີ່ສັງພີ່ນ້ອງເອີຍ ຄວາມວ່າພ້າວແຮງ ເອົາເຮືອມາແລ້ວ ຫົວກໍຈົນບໍ່ໄດ້ຫວີ ມັດຈຸກແລ້ວກໍມາເລີຍ ຢ້ານບໍ່ທັນຫົວນ້ຳຫົວຕອນງານປາກແຊງ ມາກໍບໍ່ທັນອີ່ຫຼີບາດນີ້ ຫົວນ້ຳບ້ານ ບຸນບໍ່ມີ ໂອ້ຍ ບຸນບໍ່ມີແລ້ວ ບຸນບໍ່ຮອດແລ້ວ ໄປກາບພະອົງຕື້ອົງແສນ ໂອ້ຍ ບຸນບໍ່ຮອດອີ່ຫຼີພີ່ນ້ອງເອີຍ ເອີ ວ່າຊິໄປຂໍເງິນອັນຕື້ເງິນໂກດເງິນລ້ານກໍ ລາວບໍ່ຊິບໍ່ໄດ້ບາດນີ້ ບໍ່ຮອດອີ່ຫຼີບາດນີ້ ໂອ້ຍ ໄມ່ເຖິງເລີຍ ວາສະໜາພີ່ນ້ອງເອີຍ ອັນນີ້ແຫຼະ ວາສະໜາ ວາສະໜາເຫາະແຕ່ກົງພະນັງ ເຫາະແຕ່ບ່ອນຫຳຊ້າງໃຫຍ່ ບໍ່ ຫາລູກຫຳຊ້າງ ວາສະໜາໄດ້ພໍ້ລູກແຕ່ຫຳຊ້າງໃຫຍ່ບາດນີ້ ບໍ່ຮອດອັນພະໃຫຍ່ອົງຕື້ ມາຮອດ ໄປແລ້ວລະມິດຈີດີຢູ່ ເອົາ ວ້າຍ ມິດຈີດີແລ້ວເນາະ ຂອງເຂົາປິດເຮີ້ຍ ເອົາ ຊຸມເພິ່ນພາກັນມາ ແຕ່ເກົ່າມັນຄືຈັ່ງວຸ່ນວັນວຸ່ນວັນຢູ່ ເອີ ເຂົາເຈົ້າປິດເນາະ ກໍຕ້ອງມີແຫຼະ ຄົນຂຶ້ນຄົນລົງ ແຕ່ຢູ່ຫົວ ນີ້ຄ່ະ ພາກັນເດັ່ງໆໆໆມາໂລດແຫຼະ ບໍ່ໄດ້ໜ້າໄດ້ຫຼັງໄປສັງແຫຼະ ເດັ່ງແຮງໄປຮອດ ເອີຍ ຮອດຫັ້ນແຫຼະ ຍັງໄຄແຕ່ບໍ່ຮອດ ວ່າຊິເອົາເພິ່ນໄປນຳ ເຮົາກໍຮອດສາວຜູ້ໄຊ ທ່າເຮືອສາວຜູ້ໄຊ ໄປກ່ອນ ໂທເລີຍ ຕອນໂທນະ ວ່າຊິລັດເອົາຢູ່ໃນອັນນັ້ນວ່າ ຫາໝ່ອງຈອດ ໝ່ອງມ້ຽນລົດວ່າ ແມ່ນໄປຮອດແລ້ວບໍ່ລຳຕິ ໄຄແຕ່ບໍ່ທັນຮອດ ຂາໄປນັ້ນຮອດອີ່ຫຼີ ຂາມາຄືໄວ ຂາມາຄືໄວນີ້ ເອີ ເຮົາໄປໃສຄືກັນ ຂາໄປນະຈົນເມື່ອຍ ຄືບໍ່ຮອດຈັກເທື່ອ ທາງກໍບໍ່ດີ ຊິມາຫາແປງລົດແລ້ວບາດນີ້ ຈັກໂມງແລ້ວດຽວນີ້ ກິນເຂົ້າທ່ຽງກໍຊິໄດ້ກິນບໍ່ 11 ໂມງບໍ່ແຮງ 10 ໂມງ 11 ໂມງ ແຟນກ້ວຍຊິລົງມາບໍ່? ເອີ ລາວຊິລົງມາ ລາວຊິລົງມາຍັງບໍ່ຫຼິ້ນນຳເຮົານີ້ ມາເອົານ້ຳອ້ອຍ ຈັກບໍ່ເຫັນ ຈັກປີແລ້ວເນາະ ຈັກແຕ່ຄາວໃດ ຫຼາຍປີແລ້ວເດ້ ເຫັນແຕ່ປີນີ້ເປັນຊ່ວງສອງ ລອງນ້ອຍ ມັນກາຍບໍ່ ແຕ່ວ່າເຫັນລາວກໍຝາກໄວ້ ຝາກໄວ້ ເປັນຕຳນານພີ່ນ້ອງເອີຍ ຕະກີ້ມາ ຄູ່ມື້ນີ້ກໍມາເຫັນແຕ່ພາບນີ້ແຫຼະພີ່ນ້ອງ ແຕ່ກ່ອນເຮົາກໍມາຈຶ່ງຢູ່ນີ້ ນີ້ ສະບາຍດີກົງພະນັງ ມີແຕ່ຫີນພີ່ນ້ອງເອີຍ ນີ້ວິວຢູ່ຝັ່ງລາວເຮົາ. ຈັກຊ້າງໂຕຜູ້ຫຼືຊ້າງໂຕແມ່? ໂຕຜູ້ເຖົ້າ ເປັນຫຍັງ ໄປລອດກ້ອງຊ້າງ ປ້າ ບັກໃຫຍ່ໄດ໋ນີ້ນະ ບໍ່ແມ່ນນ້ອຍໄດ໋ນີ້. ບໍ່ເຄີຍເຫັນຫຳຊ້າງຈັກເທື່ອ. ແມ່ຄືໄປຖ່າຍຮູບກັບນະ ເອົ້າ ຂຶ້ນຍາກກະດອກ ນີ້ຂຶ້ນນີ້ມັນສົ່ງ ມີຮອດອັນໝາກກະແລ່ງເບາະດຽວນີ້ນະ ຮະ? ສະບາຍດີ ນັ່ງຕາກ ຮະ? ນັ່ງຕາກແດດ ບໍ່ຮ້ອນບໍ່ເຖົ້າ ໂອ້ ຈົນແຕກແຫຼະ ລ້າວເລີຍ ຮ້ອນຫຼາຍຈົນຜິວແຕກ ແຕກເບິດ ຮ້ອນຈົນຜິວແຕກ ໜາວຫຼາຍບໍ່? ຈັກຊື່ເພິ່ນຈັ່ງໃດເນາະ? ອັນນີ້ກົງພະນັງຊ້າງນັ່ງກະຫາກະມີນີ້ໄດ໋ພີ່ນ້ອງເອີຍ ຊ້າງນະ ເພິ່ນຫາກະເຮັດໄດ໋ ເພິ່ນກະຊິກົງພະນັງຊ້າງນັ່ງເນາະ ຫາກະເຮັດ ເພິ່ນຫາກະເຮັດ ປີໃດວະເຂົາເຈົ້າເຮັດ ເດ້ເຂົາເຈົ້າກະຂຽນ ໂຮງແຮມ ໂອ້ ນ້ຳໃສຜູ້ໃດມາສ້າງນີ້ ນີ້ດິ ປາດໂທ້ ເດັກໆ ມາແຕ່ທ່າປະຊຸມ ມາຫຍັງນີ້ນະ ມາຕຶກເບັດບໍ່ລູກ? ມາທ່າປະຊຸມ ມາຫຼິ້ນ ສະແດງວ່າຮ້ອນພ້ອມກັນ ແມ່ບໍ່ລູກ? ພາໄກແທ້ ລູກສາມຄົນ ຕຶກເບັດເລີຍບໍ່? ແມ່ກໍມາແຕ່ທ່າປະຊຸມຄືກັນບາງຢ່າງນີ້ ຈອດລົດ ມັນຮອດພ້ອມກັນເລີຍເດ້ ເຂົາກໍລຳຫຼັງເຮົາ ເຮົາຈອດແລ້ວກໍເຂົາກໍມາຈອດເດ້ ເອີ ມາສູນ ມາຊື້ເນື້ອ ຊື້ເນື້ອປາຄໍ່ເດີ ສົມປະທານ ມັນກະເດືອນ ມີປາເດີ ນີ້ລະເທື່ອໜອງບົວເດີ ສົມປະທານໃຫຍ່ນີ້ ຄືໂລດ ຄືໂລດ ບຸງຂຽວຫັ້ນແຫຼ້ວ. ແຕ່ກ່ອນຄົນນິຍົມຫຼາຍຫຼາຍໄດ໋ພີ່ນ້ອງ ຢູ່ກົງພະນັງ. ເດ ອັນນີ້ຊິເປັນຫ້າງເຫຼັກບ່ອນອັນ ບ່ອນເຮົາລົງຂາຍເບຍພີ່ນ້ອງເອີຍ. ວົງດົນຕີກໍຊິລົງຢູ່ນີ້ ທາງຂ້າງຫາຊິເປັນຕູບບ່ອນເພິ່ນຂາຍເບຍ ເພິ່ນຕັ້ງເບຍຂາຍ. ອັນນີ້ຫາຊິເປັນບ່ອນເຮົາຕັ້ງເວທີ ແລ້ວກະ ພາກັນມ່ວນຊື່ນກັນຢູ່ນີ້ພີ່ນ້ອງເອີຍ. ແຕ່ກ່ອນມ່ວນພີ່ນ້ອງເອີຍ. ຫ່າງຫາຍກັນໄປແຕ່ຄາມີໂຄວິດເຂົ້າມາພີ່ນ້ອງເອີຍ ເພິ່ນກໍປິດ ເພິ່ນກໍປິດເລີຍໄດ໋. ແຕ່ກ່ອນຫັ້ນຈັດທຸກປີ ກົງພະນັງ ຄົນນິຍົມຫຼາຍ ຫຼາຍຄົນມານັ້ນ ແຕ່ຄາໂຄວິດມາແລ້ວເພິ່ນກໍປິດເລີຍໄດ໋ ເພິ່ນກໍບໍ່ໄດ້ລົງມາເລີຍກົງພະນັງ. ຫົວໜ້າເພິ່ນກໍຍຸບວົງເລີຍພີ່ນ້ອງເອີຍ. ແຕ່ກ່ອນກໍຊິມາຢູ່ນີ້ແຫຼະ ສົງການແລ້ວເຮົາຊິມາຈຶ້ງຢູ່ນີ້ 3 ມື້ 3 ຄືນ. ຫົວໜ້າເພິ່ນມາລົງຂາຍເບຍພີ່ນ້ອງ. ຄຸມື້ນີ້ ໂອ້ຍ ມັນເປັນແບບວ່າຮ້າງໄປເບິດຫັ້ນນະພີ່ນ້ອງ ແບບວ່າເຮົາບໍ່ໄດ້ຈັດການຈັດງານກະ ຄົນກະ ເຂົາເຈົ້າກະຊິບໍ່ໄດ້ຫຼັ່ງໄຫຼມາຄືແຕ່ກ່ອນຫັ້ນນະ. ມັນກະຊິເປັນແບບວ່າຮ້າງວ່າຫຍັງນີ້ລະ. ແຕ່ກ່ອນຫັ້ນຊິຈັດຢູ່ຄູ່ປີລະພີ່ນ້ອງເອີຍ ແຕ່ຄຸມື້ນີ້ມັນກໍບໍ່ຄືເກົ່າຫັ້ນນະ ບໍ່ຄືເກົ່າພີ່ນ້ອງເອີຍ. ຕົ້ນຜາງ ຕົ້ນຜາງໃບຫຼົ່ນເບິດລະ. ເຮົາເລາະຖ່າຍບ້ານຮ້າງ. ບໍ່ມີຄູ່ມີຄົນເລີຍພີ່ນ້ອງເອີຍ. ອ້າວ ໄປໃຫ້ລົບໄປເອົານ້ຳອ້ອຍອີກແລ້ວບາດນີ້ ເມື່ອຍຍ່າງແລ້ວໄດ໋ນີ້. ເສັດແລ້ວກັນແລ້ວແຫຼະພີ່ນ້ອງເອີຍ ຊິໃຫ້ກໍພາກັນມາຍ່າງຢູ່ນີ້ແຫຼະ. ໂອ້ຍ ນ້ຳອ້ອຍກໍຖືມາແຕ່ເຮືອນ ກໍແຈກຄົນມານຳທາງພີ່ນ້ອງເອີຍ ວ່າຊິເອົາໄປອັນ ຝາກພີ່ນ້ອງຝັ່ງໄທ ກໍວ່າຊິພາກັນໄປງານປາກແຊງຫັ້ນແຫຼະ ເລີຍໃຫ້ຜູ້ນັ້ນຜູ້ນີ້ໄປນຳແດ່ ບໍ່ໄດ້ໄປ ແລ້ວກະເອົາປັນກັນກິນ ເພາະວ່າເຮົາຖືມາກັນໄກເຕີບພີ່ນ້ອງເອີຍ. ເຮົາກໍເອົາປັນກັນ ຄົນຮູ້ຈັກແຖວໜອງບົວນີ້ລະ ເຮົາກໍມາປັນກັນກິນ. ຄັນແມ່ນແຕ່ກີ້ຄິດວ່າຊິເອົາມາບັກຫຼາຍໆກວດພີ່ນ້ອງເອີຍ ວ່າຊິເອົາຂ້າມຂອງພຸ້ນແຫຼະ ວ່າຊິເອົາຂ້າມຂອງພຸ້ນແຫຼະ ກໍເລີຍຄິດວ່າ ໂອ້ຍ ຟ້າວແດ່ຫັ້ນນະ ນ້ອງມາຍກໍເລີຍຈັບເອົາບໍ່ຫຼາຍກວດ ມາກໍແຈກຄົນຮູ້ຈັກ ວ່າຊິມາແວ່ຫຼິ້ນນຳຫົວໜ້າວົງເຢັນອອນຊອນ ແຕ່ກີ້ໄປນຳກັນ ເພິ່ນກໍບໍ່ຢູ່ ກໍເລີຍຢູ່ແຕ່ມືກອງ ມືກອງເພິ່ນຊິລົງມາຫຼິ້ນນຳ. ແຕ່ກີ້ຢູ່ວົງນຳກັນ ເພິ່ນຕີກອງພີ່ນ້ອງເອີຍ. ອ່າງຫຍັງນີ້? ອ່າງເປົາ ອ່າງເປົາ. ໂອ້ ເມື່ອຍເດ້. ລົງໄປນ້ຳເດີ ອາມເດີ ລົງໄປເລິກເດີ ແຖວນັ້ນເດີ. ມາພີ່ ບໍ່ຄືມາ ລອຍເບິດທີ່ ພີ່ນ້ອງ ໃສ່ເກີບສົ້ນສູງ ມັນຊິພາໄປລົງ. ເພາະວ່າເຕ້ຍຫັ້ນແຫຼະ ຈັ່ງຢາກໃສ່ສົ້ນສູງ. ຂະໜົມ ບໍ່ໄດ້ກິນເຂົ້າ ເອົ້າ ຫາກິນຂະໜົມ. ປາດໂທ້ ກິນຂະໜົມບາດນີ້ນະ. ເອົາບໍ່ນວດ ເອົາ. ວ່າຊິໄປກິນຢູ່ງານປາກແຊງ ກໍໄດ້ເລີຍມາກິນຢູ່ອັນງານກົງພະນັງບາດນີ້ ພີ່ນ້ອງເອີຍ. ກໍເລີຍໄດ້ມາກິນຢູ່ກົງພະນັງ. ຊັ້ນເຮົາກໍໄປພຸ້ນເລີຍເນາະ ແລ່ນໄປປາກສະພານເລີຍ ຂຶ້ນໄປສູ່ໂຕແລ້ວກໍໄປເລີຍ. ກໍບໍ່ເຫິງ ແລ່ນໄປກໍເດີ ໄປກໍບໍ່ເສກດ່ານ. ໂທຫາພໍ່ໃຫຍ່ອັນນັ້ນຢູ່ ສາວຜູ້ຊາຍລາວ ລາວບໍ່ຮັບໂທລະສັບ ກໍຊິວ່າລົງມາ. ຂອງລາວແລ່ນຕະຫຼາດເນາະ ພາກັນມາຫຼິ້ນຢູ່ກົງພະນັງ ແລ້ວກໍເປັນປ້ອງກັນ.